ໃນໜຶ່ງປີຜ່ານມາ, ຊາວໜຸ່ມນະຄອນຫຼວງວຽງຈັນຍາດໄດ້ຜົນສຳເລັດພົ້ນເດັ່ນໃນຫຼາຍໆດ້ານ, ຂະຫຍາຍສະມາຊິກຊາວໜຸ່ມໄດ້ 2,828 ຄົນ, ເຍົາວະຊົນທັນວາໄດ້ 6,704 ນ້ອງ, ອະນຸຊົນທັນວາໄດ້ 11,000 ກວ່ານ້ອງ, ພ້ອມທັງມີການຮ່ວມມືກັບຊາວໜຸ່ມປະເທດເພື່ອນມິດຫຼາຍຂຶ້ນ. ກອງປະຊຸມຄົບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ຄັ້ງທີ 3 ສະໄໝທີ 9 ໄດ້ມີຂຶ້ນໃນວັນທີ 27 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ມີຄະນະບໍລິຫານງານຊາວໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໜຶ່ງປີຜ່ານມາ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ໄດ້ອອກແຮງສ້າງຂະບວນການຕ້ອນຮັບວັນສຳຄັນຂອງຊາດຂອງພັກ, ປະກອບສ່ວນສ້າງສາ ແລະ ພັດທະນານະຄອນຫຼວງວຽງຈັນ ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານຈາກຄະນະປະຈຳພັກນະຄອນຫຼວງວຽງຈັນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຮັດໃຫ້ຄະນະບໍລິຫານງານຊາວໜຸ່ມ, ຄະນະຊາວໜຸ່ມທົ່ວນະຄອນຫຼວງວຽງຈັນ ມີຄວາມສາມັກຄີເປັນເອກະພາບໃນລະດັບສູງ ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກລັດ, ເຮັດສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນຄັ້ງທີ 9 ແລະ ກອງປະຊຸມໃຫຍ່ຊາວໜຸ່ມຂອງຕົນ, ສືບຕໍ່ສ້າງຂະບວນການແຂ່ງຂັນສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແລະ ເສີມຂະຫຍາຍຄວາມສາມັກຄີພາຍໃນພາຍນອກ, ຕັ້ງໜ້າຜັນຂະຫຍາຍເຂົ້າສູ່ຂະບວນການເປັນແຜນວຽກງານຕົວຈິງ. ເຖິງວ່າສະພາບແວດລ້ອມ ແລະ ສະພາບການຂອງສາກົນມີຄວາມຜັນແປຢ່າງສັບສົນ, ເປັນຕົ້ນ ໄພພິບັດທາງທຳມະຊາດ, ເສດຖະກິດມີການປ່ຽນແປງ, ສິນຄ້າລາຄາແພງ, ຄ່າຄອງຊີບສູງຂຶ້ນ, ຊາວໜຸ່ມໄວໜຸ່ມຫຼັ່ງໄຫຼໄປຂາຍແຮງງານຢູ່ຕ່າງປະເທດ, ປາກົດການຫຍໍ້ທໍ້ຍັງເກີດຂຶ້ນ, ສົ່ງຜົນກະທົບຕໍ່ສັງຄົມ ແລະ ການພັດທະນາຊາວໜຸ່ມເຍົາວະຊົນນະຄອນຫຼວງວຽງຈັນ. ແຕ່ຄະນະບໍລິຫານງານຊາວໜຸ່ມທົ່ວນະຄອນຫຼວງວຽງຈັນ ພ້ອມກັນສູ້ຊົນຜ່ານຜ່າ ແລະ ຍາດໄດ້ຜົນງານພົ້ນເດັ່ນໃນຫຼາຍໆດ້ານ, ເປັນຕົ້ນໄດ້ຈັດຕັ້ງຂະບວນການກິດຈະກຳລົງໂຄສະນາຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ຜົນຮ້າຍຂອງຢາເສບຕິດ, ຂັບຂີ່ປອດໄພ, ຈັດຕັ້ງນຳພາສະມາຊິກຊາວໜຸ່ມເຍົາວະຊົນ, ໄວໜຸ່ມ, ທັດສະນະສຶກສາຮ່ຳຮຽນຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດຂອງບັນພະບຸລຸດທ່ານຜູ້ນຳຢູ່ສະຖານທີ່ສຳຄັນ, ຈັດຕັ້ງໂຄສະນາເຜີຍແຜ່ການເຄື່ອນໄຫວວຽກງານ, ປັບປຸງ ແລະ ຂະຫຍາຍການຈັດຕັ້ງຊາວໜຸ່ມເຍົາວະຊົນ, ສາມາດຂະຫຍາຍສະມາຊິກຊາວໜຸ່ມໄດ້ 2,828 ຄົນ, ສະມາຊິກເຍົາວະຊົນທັນວາໄດ້ 6,704 ນ້ອງ, ອະນຸຊົນທັນວາໄດ້ 11,019 ນ້ອງ, ໄດ້ຈັດຊຸດຝຶກອົບຮົມຕີກອງດຸລິຍາ, ຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ປຸກລະດົມສະມາຊິກຊາວໜຸ່ມ, ສ້າງຂະບວນການອອກແຮງງານ ແລະ ເຂົ້າຮ່ວມທຸກຂະບວນການຂອງອົງການຈັດຕັ້ງຈັດຂຶ້ນຢ່າງແຂງແຮງ, ພ້ອມທັງໄດ້ຊຸກຍູ້ສ້າງກອງທຶນຊ່ວຍເຫຼືອເຊິ່ງກັນແລະກັນໄດ້ 38 ພາກສ່ວນ, ມີສະມາຊິກ 2,924 ຄົນ, ໄດ້ຮັບເງິນບຳລຸງກອງທຶນ 32 ລ້ານກວ່າກີບ ແລະ ໄດ້ປະຕິບັດນະໂຍບາຍໃຫ້ສະມາຊິກຕາມລະບຽບທີ່ໄດ້ວາງໄວ້, ໄດ້ສົ່ງເສີມການສ້າງອາຊີບ, ສ້າງວຽກເຮັດງານທຳ, ສົ່ງພະນັກງານໄປບຳລຸງຍົກລະດັບຄວາມຮູ້ຄວາມສາມາດ. ນອກນີ້ຍັງໄດ້ມີການແລກປ່ຽນການຮ່ວມມືກັບຊາວໜຸ່ມແຂວງເຫີນນານ, ຍຸນນານ, ສປ ຈີນ ແລະ ອື່ນໆ.